ປີໃໝ່ໝົດທຸກຄົນຕອນນີ້ເນາະ. ບຸນລ້ຽງໄດ້ຢືນຢູ່ທີ່ຂົວເມືອງຫາດລານໄຊທຸກຄົນ ເຊິ່ງເປັນຂົວນ້ຳທີ່ວ່າເຂົາເຈົ້າເນາະ ຈະຫຼິ້ນສົງການ ສະຫຼອງປີໃໝ່ກັນຢູ່ທີ່ນັ້ນ. ເຊິ່ງວ່າມື້ນີ້ທຸກຄົນ ບຸນລ້ຽງໄດ້ມີໂອກາດໄດ້ມາສະຖານທີ່ນີ້ ບຸນລ້ຽງຈະພາທຸກຄົນເນາະ ຍ່າງໄປເບິ່ງຈຸດນັ້ນພຸ້ນ. ແຖວນີ້ກໍລົດເຂົາເຈົ້າຈອດເຕັມທຸກຄົນ. ຂົວເຊຊຳຊອຍ ບ້ານຫາດລານໃຕ້ເນາະ. ໂຕນີ້ຈະເປັນປ້າຍບ້ານເຂົາເຈົ້າ ບ້ານຫາດລານໃຕ້. ມື້ນີ້ເປັນມື້ທີສອງທຸກຄົນ ເປັນມື້ທີສອງຂອງເທດສະການບຸນປີໃໝ່ ວັນທີ 14 ເດືອນ 4 2024 ເນາະ. ຕອນນີ້ກໍເວລາ 3 ໂມງ. ໂຕນີ້ຈະເປັນທາງເຂົ້າທຸກຄົນ ເຊິ່ງວ່າເປັນປ້າຍທ່ອງທ່ຽວເຂົາເຈົ້າເນາະ. ໂຕນີ້ຈະເປັນທາງເຂົ້າໄປ. ໂອ້ ສຽງດົນຕີບາດໃຈເລີຍ. ໂອ້ ເດັກນ້ອຍຫຼາຍອີ່ຫຼີ. ຢາກເຕັ້ນ ເຕັ້ນແລ້ວແມ່. ຍິງບໍ່ ຍິງບໍ່? ໂຕນີ້ຈະເປັນໂຊນທີ່ເຂົາເຈົ້າຂາຍເຄື່ອງທຸກຄົນ ເຄື່ອງນຸ່ງເນາະ. ໂອ້ ເລເລີຍ ຊ່ວງນີ້ລາຄາເຄື່ອງເລເລີຍ. ໂອ້ຍ ຢາກກິນແທ້ ກັບມາຈັ່ງກິນ. ທາງຍ່າງເຂົ້າໄປກໍຈະໄກໆໜ້ອຍໜຶ່ງ ແຕ່ວ່າອາກາດທຸກຄົນ ໂອ້ຍ ຮ້ອນອີ່ຫຼີມື້ນີ້ ອາກາດຮ້ອນແຮງ. ໂອ້ ເປັນຕາແຊບແທ້ອັນນີ້ ມື້ລາງໆ ຂະໜົມຄວັນນະ ກິນໄໝ? ຂະໜົມມັນເປັນຄວັນ ກິນແລ້ວຄວັນບໍ່? ແລ້ວໂຕອີ່ລຳມັນເຮັດ ຈື່ບໍ່? ອີ່ລຳມັນເຮັດ ລົງເລີຍເດີ. ໂອ້ ຄົນກະທະຍອຍໂລກັບບ້ານກັບເຮືອນກັນແລ້ວຕອນນີ້ ຄົນມາກະມີເນາະ ຄົນກັບກະມີ. ໄປລົງນີ້ຫວາ? ອັນນີ້ມັນບູດເດ້. ຫຶ? ໂຕນີ້ມັນບູດຫວາ? ເຮົາມາລົງດ້ານນີ້ບໍ່? ໂຕນີ້ກໍຈະເປັນທາງລົງທຸກຄົນ ລົງໄປຫາບູດ ຫາບູດເບຍ ແຕ່ວ່າເຮົາລົງດ້ານນີ້ກ່ອນບໍ່ ຫຼືວ່າຊິໄປດ້ານນັ້ນເລີຍ? ແລ້ວໃຫ້ຍ່າງມາດ້ານນີ້ທຸກຄົນ. ຮ້ອນບໍ່? ຮ້ອນຫຼາຍ. ກັນລະຍາຮ້ອນຫຼາຍວ່າ. ໜ້າແດງໄໝ? ຂີ່ລົດມາແຕ່ເຊໂປນທຸກຄົນ ຊໍຊິຮອດເນາະ. ຂີ່ລົດມາປະມານຊົ່ວໂມງປາຍ ແຕ່ບໍ່ໄດ້ຂີ່ໄວ. ບໍ່ຮູ້ຍ່າງໄປທາງໃດ ຍ່າງໄປທາງໜ້າ. ອະລັງການເນາະ ອະລັງການເລີຍ. ໂອ້ ຂົວຂ້າມກະໂດກໝົດແລ້ວນີ້. ເຂົາເຈົ້າເມືອ ເຮົາກໍໄປ ມີທັງຄົນຍ່າງເມືອ. ວ່າເປັນໄອຕາຍ. ຂີ່ລົດມາແຂນຈົນກ້ານທຸກຄົນເລີຍ ຄວາມຮ້ອນເບິ່ງແມ ແຂນນະຄົນລະຄັນເລີຍ. ມີເງິນສົດເທົ່າໃດ? ເຮີ້ຍ ເງິນສົດຕິດມາເທົ່າໃດ? ໂອ້ ສົມຊື່ອີ່ຫຼີທຸກຄົນ ແຂວງສະຫວັນນະເຂດນີ້ ເປັນອັນດັບໜຶ່ງຂອງອັນປະເທດລາວເຮົາເນາະ ປະຊາກອນທີ່ວ່າຫຼາຍສຸດ ກໍຫຼາຍອີ່ຫຼີໃດ໋ ເທດສະການງານ ຢູ່ແຕ່ລະທີ່ແຕ່ລະບ່ອນນີ້ ຄົນກໍເຕັມແບບນີ້ແຫຼະທຸກຄົນ ຄຶກຄື້ນອີ່ຫຼີເນາະ ແຂວງສະຫວັນນະເຂດເຮົາ. ຕົວນີ້ຈະເປັນໂຊນທີ່ເຂົາເຈົ້າຂາຍເຄື່ອງເຢັນ. ໂອ້ ທຸກຄົນ ອະລັງການ ອະລັງການ ອະລັງການ. ອະລັງການເນາະ. ເບຍເຂົາເຈົ້າຊື້ຢູ່ໃສນະ? ບໍ່ລະ ເບຍເຂົາເຈົ້າຊື້ຢູ່ໃສ? ນັ້ນແຫຼະ. ໄປ ບຸນລ້ຽງຈະຫາຄົນເນາະ ລົງໄປດ້ານນີ້ເບິ່ງກ່ອນ ລົງໄປຈໍ່ໆເລີຍ ໄປຫຼິ້ນນ້ຳຢູ່ລຸ່ມ. ໂອ້ ຄົນຫຼາຍແຮງທຸກຄົນ ຄົນຫຼາຍເນາະ. ໄປຍ່າງລົງລຸ່ມ. ດ້ານນີ້ບໍ? ລົງດ້ານນີ້ບໍ? ໂອ້ ຄົນຫຼາຍ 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 ຄຶກຄື້ນເນາະ. ບາງຄົນເຂົາເຈົ້າກໍຈະທະຍອຍໜີກັນທຸກຄົນ ບາງຄົນກໍມາ ແຕ່ວ່າສ່ວນທີ່ວ່າເຂົາເຈົ້າຈະມາອັນນັ້ນມັນໜ້ອຍ ທະຍອຍໜີກັນຈະມີຈຳນວນຫຼາຍກວ່າ. ເຂົາເຈົ້າເນາະ ຈະບໍ່ກິນເຫຼົ້າກິນເບຍກັນໂຊນນີ້ນະ ເຂົາເຈົ້າຈະມາຍ່າງເລາະຫຼິ້ນນ້ຳແບບນີ້ນະທຸກຄົນ. ຍ່າງເລີຍໄປ. ຂ້າມໄປພຸ້ນບໍ? ຮະ? ນີ້ເຂົາເຈົ້າຂາຍເບຍ. ບຸນລ້ຽງຈະຫາທຸກຄົນເນາະ ຍ່າງລົງໄປດ້ານນີ້ກ່ອນ ຍ່າງລົງໄປນ້ຳເນາະ. ຜູ້ຕວນຊົງເທ. ເອົາອ້າຍ ເບຍຊື້ຢູ່ທີ່ໃດ? ຢູ່ເທິງບໍ່? ເຂົາຂາຍຢູ່ເທິງບໍ່? ກັບຄືນ ກັບຄືນຊັ້ນນະ. ກາຍແລ້ວ ກາຍແລ້ວ ກາຍແລ້ວ. ກັບໄປຊື້ເບຍຈັກໜ່ອຍກັນທຸກຄົນ ເພາະວ່າຍ່າງມາແລ້ວຍ່າງກາຍຫັ້ນນະ ເພາະວ່າມາຮັບເຂົາເຈົ້າຢູ່ນີ້ເນາະ ຢູ່ບໍລິເວນນີ້ເຂົາເຈົ້າຈະບໍ່ເອົາເຄື່ອງດື່ມປະເພດເບຍມາຂາຍຢູ່ລຸ່ມນີ້. ຮະ ເຮົາຈະຍ່າງກັບໄປຊື້ເບຍຢູ່ເທິງທຸກຄົນ ໄປຊື້ເບຍເນາະ. ເຂົາເຈົ້າຂາຍເບຍຢູ່ນີ້ ແມ່ນເລີຍ. ຕົງນີ້ທຸກຄົນເນາະ ເຂົາເຈົ້າຈະເປັນບ່ອນຂາຍເຄື່ອງດື່ມ ຂາຍເບຍ. ນີ້ເບຍແລ້ວ ປອງ ປອງເທົ່າໃດແດ່? ປອງ 20 ພັນ. ເອົາສີ່ປອງເດີ ເອົາສີ່ປອງ. ປອງ 20 ພັນກີບທຸກຄົນ ຢູ່ທີ່ຫາດລ້ານໄຊເນາະ. ເງິນສົດບໍ່ມີເດ້ ບໍ່ໄດ້. ເອົາກະຮອດແລ້ວເດ້ 60 ພັນ. ເອົາ ໂອນ ຍັງໄປ ໂອນ ລົດເດ້ ຍັງຟຣີລົດນີ້. ເຮົາຈະຊື້ເບຍ ໂທລະສັບ ຈັກສີ່ປອງເນາະ. ບໍ່ຢາກເຢັນປານໃດ ມັນເຢັນແລ້ວ ມັນ ເຢັນ ເຢັນບໍ່ທັນເນາະ. ໂອເຄແລ້ວບໍ່? ບໍ່ເອົາຫຍັງນະ? ຮະ? ບໍ່ເອົາຫຍັງອີກ? ບໍ່ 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 ເອົາແຕ່ເບຍນີ້ແຫຼະ. ເບຍສີ່ກະປ໋ອງທຸກຄົນ. ລົງຫຼິ້ນນ້ຳຕ້ອງດື່ມເບຍເຢັນໆໃສ່ເນາະ. ທຸກຄົນເນາະ ເຊິ່ງວ່າບຸນລ້ຽງເນາະ ຈະເປັນນັ່ງຢູ່ດ້ານນັ້ນ ມີສອງນັ່ງຢູ່ຊັ້ນເຄື່ອງ ມາທາງນີ້. ຮະ ເຂົ້າກອງເດີ ເຂົ້າກອງເດີ. ໄປເບິ່ງຢູ່ຊ່ອງບຸນລ້ຽງຫາທ່ຽວເດີ ຊິເອົາລົງ. ສະບາຍດີປີໃໝ່. ເອົາແກະເບຍໃຫ້ໄດ້ຊັ້ນນະ. ເອົາ ສະບາຍດີປີໃໝ່ໝົດທຸກຄົນເດີ. ສະບາຍດີປີໃໝ່ ຢູ່ດີມີແຮງ. ເອີ ເອົາ ມີຄົນຫຼໍ່ໆເນາະ ຜູ້ຫຼໍ່ໆໂຕະນີ້. ຜູ້ສາວບໍ່? ເບຍເຢັນໆທຸກຄົນ ກັບບັນຍາກາດດີໆ ຢູ່ທີ່ຫາດລ້ານໄຊເນາະ. ໂອ້ ກິນໄດ້ບໍ່ນີ້ນະ? ໜາວບໍ່? ໜາວບໍ່? ພາລູກພາຫຼານມາຫຼິ້ນນ້ຳເນາະ. ໂອ້ ໂຕນີ້ກະເປັນໂຊນທີ່ວ່ານ້ຳຈະເລິກເດີ. ເບຍເຢັນໆເນາະ. ຂຶ້ນມາແຮງແນ່. ເອົາຕຳຈອກ ຕຳຈອກ ແພັກໄວ້ແນ່. ບຸນລ້ຽງຊິຍ່າງໄປດ້ານນັ້ນທຸກຄົນ ແຕ່ວ່າສັງເກດວ່າຄົນເຕັມ ຈັ່ງໄດ້ຜ່ານໄປບາດນີ້. ມາກັບຊຸດດຳ. ເອົາເຂົ້າກ່ອງດີໆ ມານີ້ ມານີ້. ຜູ້ສາວເພິ່ນຊິຂ້າມໄປຝັ່ງນັ້ນທຸກຄົນ. ເອີ ຂໍຫ່າງແດ່ ຂໍຫ່າງແດ່ ຊິຂ້າມໄປຝັ່ງນັ້ນກ່ອນ ຂໍຫ່າງແດ່ ສາວນ້ອຍ ຂໍຫ່າງແດ່. ດີ ຂໍຫ່າງແດ່ເດີ. ບາງທີຄົນບຸນລ້ຽງຍ່າງຂ້າມຖະໜົນ ເພາະວ່າຈະເປັນນ້ຳທີ່ມັນໄຫຼລົງຫັ້ນເນາະ. ໂອ້ຍ ສາວ ຂໍຫ່າງແດ່ເດີ. ເດີ ຂໍຫ່າງແດ່ເດີ ບ່າວເດີ. ເບິ່ງຜູ້ສາວຫຼິ້ນນ້ຳ ມາດົນແລ້ວບໍ່? ບໍ່ ມາດົນລະ. ບໍ່ກິນເບຍບໍ່? ຜູ້ສາວບໍ່ກິນເບຍເນາະ ມາຫຼິ້ນນ້ຳ ມາຫຼິ້ນນ້ຳເສີຍໆເນາະ. ໃສ່ແວ່ນຕາດຳ ໂດດນ້ຳ. ມາແຕ່ບ້ານໃດລະ? ບໍ່ ມາແຕ່ບ້ານໃດ? ມາໄກບໍ່? ມາແຕ່ບ້ານໂພສີ. ໂອ້ ຜູ້ສາວ ສາວນ້ອຍເອີຍ ຫົດນ້ຳຜູ້ບ່າວໄດ້ແມ່ ຫົດນ້ຳຜູ້ບ່າວໄດ້. ບໍ່ດ່າດອກ ຜູ້ສາວຢອກເຂົາຊິໄປດ່າເນາະ. ຕອນນີ້ເນາະ ທຸກຄົນ ບຸນລ້ຽງກໍຍ່າງລົງມາຄັບ ທີ່ວ່າເປັນດຳລຸ່ມນີ້ລະ. ໂຕນີ້ມັນຈະຕື້ນນະ ລະວັງເດີ ລະວັງຍ່າງເດີ. ໂອ້ ເບຍມາ ເດີ ໂທລະສັບນະ. ບຸນລ້ຽງຈະພາທຸກຄົນຍ່າງໄປດ້ານຫຼັງພຸ້ນເນາະ ເຮົາຈະຍ່າງໄປຈຸດນີ້. ເລິກໄດ໋ລະ ລະວັງເດີ ລະວັງເດີ ມັນເລິກໄດ໋. ໂອ້ຍ ບໍ່ຢ້ານໄຫຼນ້ຳບໍ່ເຮີ? ລະວັງໄຫຼນ້ຳເດີ. ບັນຍາກາດຕອນນີ້ຄືວ່າສຸດໆເລີຍທຸກຄົນ ຄຶກຄື້ນອີ່ຫຼີເນາະ. ບັນຍາກາດຖືວ່າສຸດຍອດ. ຫາດລ້ານໄຊມີຄຳຕອບສຳລັບໄວລຸ້ນເນາະ. ດ້ານນັ້ນພຸ້ນທຸກຄົນ ຈະເປັນບູດເບຍເຂົາເຈົ້າ ເພິ່ນຈະເອົາວົງດົນຕີເນາະມາວາງຈັດສະແດງຢູ່ທີ່ນັ້ນ. ວ່າກັນວ່ານັກຮ້ອງຊື່ດັງຂອງໄທເນາະ ຈະເປັນຄາລາບາວບໍ ເຂົາເຈົ້າກໍຈະມາເດ້. ສຳລັບ ສະບາຍດີປີໃໝ່ ເມົາແລ້ວບໍ່ອ້າຍ? ຍັງບໍ່ໄດ້ເມົາ ຍັງບໍ່ໄດ້ເມົາ. ອັນນັ້ນນະ ເບຍກວ່າຈັກໂມງ? ເບຍມື້ແລງເດີ ເຈີກັນ ນີ້ແຫຼະ ປະມານ 7 ໂມງ 7 ໂມງແລງ. ຄາລາບາວມາບໍ? ແມ່ນໆ ໂອ້ ວັນທີ 14 ກຸມພາ ນີ້ຈັດໄປເລີຍ ຄາລາບາວ ເຈີກັນ ເຈີກັນ ແລງເດີ ມື້ແລງເດີ. ມື້ແລງມີຄຳຕອບເນາະ ຢູ່ທີ່ກອງຄົວເນາະ ຫາດລ້ານໄຊທຸກຄົນ ເມືອງຫາດລ້ານໄຊ ແຂວງສະຫວັນນະເຂດເຮົາ ຈັດໃຫຍ່ອະລັງການ ເພາະວ່າສະຖານທີ່ນີ້ຫັ້ນນະ ທຸກໆປີເນາະ ເຂົາເຈົ້າຈະຈັດມີງານ ຈັດງານກັນແບບນີ້ທຸກໆປີເລີຍ. ເມົາລະ? ໄມ່ໂຍເມົາ ຍັງບໍ່ເມົາບໍ? ໂຕນີ້ເນາະ ຈະບໍ່ແມ່ນເພິ່ນເອົາປູນມາເທເດ້ ມັນຈະເປັນຫາດລ້ານຫີນແບບນີ້ເລີຍ. ໂອ້. ອ້ ເປັນຫີນບໍ່ມີກ້ອນ ເປັນຄືກັບເຮົາເອົາປູນເອົາຫຍັງມາເທເນາະທຸກຄົນ. ສັງເກດດີໆເນາະ ກ້ອນຫີນ. ມຸມກວ້າງບໍ່? ບຸນລ້ຽງຈະພາທຸກຄົນຍ່າງໄປດ້ານນັ້ນທຸກຄົນ ຍ່າງຂ້າມໄປດ້ານນັ້ນເນາະ ແລ້ວກໍຊິໄປຢືນຢູ່ຈຸດສູງໆຫັ້ນ ຖ່າຍໃຫ້ມັນໄດ້ມຸມສູງໆ ໃຫ້ທຸກຄົນໄດ້ເຫັນນຳກັນ. ໂຕນີ້ມັນຈະເລິກໆແດ່ທຸກຄົນ. ລະວັງ ລະວັງ. ນີ້ກໍເປັນອີກບ່ອນໜຶ່ງທີ່ເຂົາເຈົ້າເນາະ ເອົາເຄື່ອງດື່ມເນາະ ເປັນເຫຼົ້າເປັນເບຍ ແລ້ວກະປະເພດອາຫານການກິນ ເຂົາເຈົ້າຈະມາຂາຍຢູ່ນີ້ອີກ. ເພາະວ່າເມື່ອກີ້ເນາະ ບຸນລ້ຽງຊື້ເບຍ ມັນຊື້ຈາກຈຸດນັ້ນທຸກຄົນ ຈຸດທີ່ເຮົາຍ່າງລົງມາເນາະ. ແຕ່ໜ້າເສຍດາຍທຸກຄົນເນາະ ເພາະວ່ານ້ຳໂຕນີ້ເນາະ ບໍ່ສາມາດເອົາໂຕະ ຫຼືວ່າເອົາຕັ່ງມາຕັ້ງໃຫ້ທຸກຄົນໄດ້ນັ່ງໄດ້ກິນເບຍເນາະ ຢູ່ສະຖານທີ່ນີ້ຫັ້ນນະ. ເພາະວ່າພື້ນຜິວຂອງແມ່ນ້ຳໂຕນີ້ມັນຈະເປັນຫີນທີ່ວ່າບໍ່ສະໝ່ຳສະເໝີກັນທຸກຄົນ ມັນຈະມີທັງຈຸດຕື້ນ ແລ້ວກະບ່ອນທີ່ວ່າມັນເລິກ. ບຸນລ້ຽງຈະຍ່າງຂຶ້ນໄປຈຸດນີ້ກ່ອນ ໄປຢູ່ຈຸດສູງໆເນາະ ຖ່າຍວິວສູງໆໃຫ້ທຸກຄົນໄດ້ເຫັນເນາະ. ລະວັງເດີອີ່ຫຼ້າເດີ. ສຽງດົນຕີມັນຄືດັງແຮງແທ້ວະ. ທຸກຄົນ ຫຼັງຈາກທີ່ວ່າບຸນລ້ຽງເນາະ ຍ່າງມາຈາກດ້ານນັ້ນ ຕອນນີ້ກໍມາຮອດດ້ານນີ້ແລ້ວ ຂ້າມຝັ່ງມາໄດ້ແລ້ວ ຂ້າມຝັ່ງມາເປັນທີ່ຮຽບຮ້ອຍເນາະ. ເຊິ່ງວ່າບຸນລ້ຽງຈະຖ່າຍມຸມສູງໃຫ້ທຸກຄົນເຫັນເໝືອນກັນເນາະ ເພາະວ່າໂຕນີ້ຖືວ່າເປັນຈຸດທີ່ວ່າສູງສຸດແລ້ວ. ອາກາດກໍຮ້ອນໆ ແຕ່ວ່າດົນຕີເຂົາເຈົ້າຈະມາຕັ້ງຢູ່ຝັ່ງນີ້ ຊິຫາໄປຍ່າງເນາະ ເບິ່ງສຽງດົນຕີ ມັນຄືດັງແຮງແທ້ວະ. ນຳສຽງດົນຕີກັນທຸກຄົນ ເພາະວ່າມັນດັງບາດຫູອີ່ຫຼີ. ທຸກຄົນ ໂຕນີ້ກໍຈະເປັນບ່ອນທີ່ເນາະ ທີ່ເຂົາເຈົ້າຈັດງານແບບວ່າເອົາດົນຕີມາຕັ້ງແບບນີ້ ແລ້ວກະໃຫ້ທຸກຄົນເນາະໄດ້ເຂົ້າໄປຟ້ອນໄປຫຍັງໄປເຕັ້ນເນາະ. ບຸນລ້ຽງຈະພາທຸກຄົນເຂົ້າໄປເບິ່ງໃກ້ໆເນາະທຸກຄົນ. ໂອ້ ຈຸດນີ້ນະຄົນຫຼາຍອີ່ຫຼີທຸກຄົນເນາະ ມີແຕ່ໄວລຸ້ນທັງນັ້ນ ຜູ້ບ່າວຜູ້ສາວເນາະ ເຕັມທຸກຄົນ. ດຽວຈະພາທຸກຄົນເຂົ້າໄປເບິ່ງໃກ້ໆເນາະວ່າແມ່ນຫຍັງກັນ. ຜູ້ສາວບໍ່? ເວົ້າງ່າຍໆວ່າທຸກຄົນກໍຄືກັນເນາະ ໃຫ້ທ່າທີແທ້ເນາະ ບາດນີ້ເນາະ ຜູ້ສາວກໍຂອງແທ້ ຜູ້ບ່າວຂອງແທ້ ກະເທີຍກໍຂອງແທ້ ເຈົ້າຢ່າ ເຈົ້າເຄີຍເຈີກະເທີຍຂອງແທ້ຢູ່ບໍ່? ເຈົ້າລອງເບິ່ງເຮືອນລະຄອນມື້ນີ້ ຕີນສີທຽນໂລດເຈົ້າມື້ນີ້. ສອງເນາະ ຊ້ອນຮອບນີ້ ມີແຕ່ 40 ເຈົ້າຕູດແລ້ວວ່າຊັ້ນ. ເອີຍ ມັນຕູດລົງເອງ ຂອງ ບໍ່ແມ່ນຂ້ອຍລືມຮູດ. ໄປ ໄປ ຂອງແທ້ຢູ່ບໍ່ນີ້ ຂອງແທ້ຢູ່ບໍ່ນີ້? ຈັ່ງແຫຼະ ຢ່າເຮັດໄປດູທີມໄດ້ ໄຂ່ມັນແຕກ ເສຍດາຍ. ເອົາ ອອກກັນໄໝ ເຂົ້າກັນໄໝ ຢ່າດຸເດ ເຮົາຍາວກັນດີກັນຊັ້ນ ເທື່ອລະສອງເພງ ສອງເພງກັນໄປ. ມາກັບນົກແຕ້ແຕ້ ບາດນີ້ ຫ້ວຍ ນົກ ບາດນີ້ນົກບໍ່ລຳສອຍ ເຂົາຕົວະ ອັນນີ້ບໍ່ແມ່ນນົກໄທເຮົາ ເພິ່ນຈັດ ງານໂຕນີ້ເນາະ ນົກ ແຕ້ແຕ້ ສ່ຳໃດເນາະ ບາດນີ້ ບໍ່ໄດ້ຈ່າຍເງິນແລ້ວກໍ ສ່ຳຊີ້ນສ່ຳຄວາຍ 3 ໂລ. ເອົາ ຍາວເຮີ້ຍ ນົກແຕ້ແຕ້ ກໍນົກແຕ້ແຕ້ເດີ ອາຈານບັດຈະປີມາຜູ້ບ່າວ ວ່າຈະໄດ້ຈອງບັດແລ້ວຮຽບຮ້ອຍຫຼືຍັງເນາະ ບາດນີ້. ເອົາ ຍາວເຮີ້ຍ.